ຊິໂຍນຢູ່ ຂ້ອຍເບິ່ງ. ຮ້ອນເນາະ. ເທວະດາມັກຮັກແພງຂະໜາດ. ໂອ້ ວ່ານີ້ເທວະດາຮັກແພງໄດ້ຈັ່ງໃດນ້ຳອາບ. ຊັ້ນສີ່ມື້ຫຼືຫ້າມື້ໄດ້ລາວເນາະ ນ້ຳບໍ່ໄດ້ອາບສາມສີ່ມື້ວ່າຊັ້ນພີ່ນ້ອງເອີຍ. ໂອ້ຍ ມັນກະຊິຢູ່ໄດ້ແນວໃດເດ້. ຕັດເຄິ່ງ ໂອເຄ. ຢ່າປະໝາດພ້າຂີ້ໝ້ຽງເດ້ພີ່ນ້ອງເອີຍເນາະ ພ້າຂີ້ໝ້ຽງບໍ່ມີຄົມ. ຫັກເລີຍ. ເຮັດບ່າວວີ. ໂອ້ໂຫ ໂອເຄແລ້ວເນາະ. ດີຂຶ້ນນີ້ບໍ່? ໂອເຄ. ໄດ້ເນາະ ໂອເຄເນາະ. ຕົກລົງມາເລີຍເທວະດາ ຊິທົດລອງ. ບ່າວຈັນໄປໃສມາໃສກໍຄົນລອດປອດໄພ ຂໍໃຫ້ບ່າວຈັນໄປໃສມາໃສກໍໃຫ້ມີຄົນຮັກຄົນແພງ ທັງຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງ ທັງບ່າວບຸນນຳ ທັງບ່າວຈິລານຳ ທັງ ເອົາ ພີ່ນ້ອງເອີຍ ຖັງນ້ຳມາແລ້ວ ມາແລ້ວເນາະ. ອຶບ ໂອ້ໂທ້ ນີ້ກະສັງກະສີເນາະ ມາເຮັດອັນວ່າຫາງລິນ ໂຕ່ງນ້ຳ ກັກນ້ຳຍາມຝົນ ພໍໄດ້ລ້າງສະສາງຮ່າງກາຍພີ່ນ້ອງເອີຍເນາະ. ໂອ້ຍ ເຫັນໃນຄລິບບ່າວບຸນມື້ວານນີ້ວ່າຊັ້ນເນາະ. ທາງແມ່ເພິ່ນວ່າ ປາໂທ້ ນ້ອງເພິ່ນຢືນຕາກຝົນໂຕ່ງນ້ຳ ເຮັດແບບຊັ້ນບໍ່ຖືກວິທີປານໃດວ່າຊັ້ນພີ່ນ້ອງເອີຍເນາະ. ແມ່ເພິ່ນກໍເລີຍໃຫ້ບ່າວຈັນຊື້ຖັງໃຫຍ່ໆສອງຖັງກັບໂອ ແລ້ວກະອັນນີ້ມາເຮັດໃຫ້ນ້ອງເພິ່ນແດ່ວ່າຊັ້ນ. ພໍມີຢູ່ບໍ່ໄມ້ຕອກຫອກຕາມວ່າຊັ້ນພີ່ນ້ອງເອີຍ. ພໍກ່າຍໂຕ່ງຫາງດິນທີ່ມັນຕົກລົງມາ ແລ້ວພໍໄດ້ໂຕ່ງໄດ້ສົ້ນໄດ້ເກັບຂັງນ້ຳ ພໍໄດ້ລ້າງຖ້ວຍລ້າງບ່ວງວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກະກ່ອນອື່ນເນາະພີ່ນ້ອງເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນເດີ. ເຈີກັນກັບບ່າວຈັນຄືເກົ່າເນາະ. ບັນຍາກາດຕອນບ່າຍມື້ນີ້ພີ່ນ້ອງເອີຍ ແດດຮ້ອນໆເນາະ ຕອນທ່ຽງໆແກ່ໆເນາະ ແວ່ເຂົ້າມາຫານ້ອງອອນອານົງພີ່ນ້ອງເອີຍເນາະ. ລ່າສຸດສຸດລ່ານີ້ວ່າຊັ້ນເນາະ ມີຂ່າວດີເດ້ນີ້ພີ່ນ້ອງເອີຍ ທາງບ່າວບຸນເພິ່ນເນາະ. ໂດຍ ສະບາຍດີພີ່ນ້ອງເນາະ. ຍັງຫາວນອນຢູ່ ຍັງຫາວນອນຢູ່. ໂອ້ຍ ສາມຫາວແລ້ວພີ່ນ້ອງເອີຍເນາະ. ມີຂ່າວດີເນາະ ມື້ວານນີ້ພີ່ນ້ອງເອີຍ ທາງບຸນກໍໄດ້ມາແຈ້ງເນາະ ທາງ FC ແລ້ວກໍທາງນ້ອງອອນ. ມື້ວານນີ້ເນາະ ມີງົບເຈາະນ້ຳບາດານເນາະ 15,000 ບາດເນາະ. ມີທາງແມ່ໃຈດີ ແມ່ໃຈບຸນຢູ່ທາງ ໂດຍ ຝັ່ງໄທ ຂໍຂອບໃຈແມ່ຫຼາຍໆເດີພີ່ນ້ອງເອີຍ ທີ່ມອງເຫັນຄວາມລຳບາກຂອງນ້ອງອອນເພິ່ນເນາະ. ແມ່ນ ແຕ່ວ່າຍັງບໍ່ທົ່ງບໍ່ພໍໄດ໋ນີ້ ບໍ່ພໍເນາະ ເພາະວ່າລ່າສຸດບ່າວບຸນກໍໄດ້ໂທຫາທາງສາຍເຈາະ ທີ່ເຄີຍເຈາະເຮືອນນ້ອງແຊປີທີ່ແລ້ວຫັ້ນແຫຼະ. ເຈາະເຮືອນນ້ອງແຊກໍ 17 ລ້ານພີ່ນ້ອງເນາະ. ໂທຖາມ ຄິດວ່າຊິໂທໄປຕໍ່ເພິ່ນອີກເດ້. ເພິ່ນແຮງຂຶ້ນບາດນີ້ ເປັນເທົ່າໃດບາດ ນີ້? ເປັນ 19 ລ້ານ. ແຮງໄປໜ້າໄປເລື້ອຍໆບາດນີ້ພີ່ນ້ອງເອີຍເນາະ. ມັນຂຶ້ນໄປເລື້ອຍໆຕາມເງິນນັ້ນແຫຼະເນາະ. ແມ່ນ ຢູ່ 30,000 ບາດ 30,000 ບາດພໍດີບໍ່ 19 ນີ້? ແມ່ນ. ປາໂທ້ ຍັງຂາດຢູ່ 15,000 ໄດ໋ຊະນີ້ເນາະ. ຕາຍ ຈັ່ງໃດສະບາດນີ້ພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍແລ້ວແຕ່ພີ່ນ້ອງເອີຍເນາະ ກະເອົາໂຕນີ້ມາແກ້ໄຂກ່ອນເນາະ ສະເພາະໜ້າ ເພື່ອຟ້າຝົນຕົກລົງມາພໍໄດ້ ແມ່ນແຫຼະ ໂຕ່ງອາບວ່າຊັ້ນຊະ ພີ່ນ້ອງເອີຍເນາະ. ເອົານ້ຳຝົນໄປນຳ. ເພິ່ນກໍມີແລ້ວອັນໜຶ່ງ ຊື້ມາໃຫ້ເພິ່ນຮອບກ່ອນພຸ້ນອັນໜຶ່ງພີ່ນ້ອງເອີຍເນາະ. ມື້ນີ້ຊື້ມາອີກສອງຖັງ ກໍຄືຊິພົງຊິພໍເນາະ. ຊິພານ້ອງເພິ່ນເຮັດເບິ່ງພີ່ນ້ອງເອີຍ ຊິເຮັດຫາງດິນ ບ່າວຈັນເຄີຍເຮັດໃຫ້ອັນຍາຍທວດບ່າວຈັນຢູ່ເນາະ ແຕ່ກ່ອນ ລອງເບິ່ງເນາະ. ຊື້ມາສອງແຜ່ນນີ້ພີ່ນ້ອງເອີຍ ສັງກະສີກໍສ່ຳຮອດເຈ້ຍກະດາດຄູ່ມື້ນີ້ເນາະ ຈີກຄວັກໆກໍໄດ້ພີ່ນ້ອງເອີຍ. ມັນອີ່ຫຍັງມັນກໍແພງ ແລ້ວກໍເພິ່ນກໍປະຢັດບີບລົງເນາະ. ບາງຕິ. ແມ່ນ ຈົນແລບ ຈົນແລບສ່ຳໃດກໍບໍ່ແລບ ບໍ່ ຈັກຊິວ່າຈັ່ງໃດອັນນີ້ພີ່ນ້ອງເອີຍ ມິນໜຶ່ງ ມິນກໍຍັງບໍ່ໄດ້ເນາະ. ປານຄົມມີດເນາະ. ແມ່ນ ໂອ້ ຈີກໄປແລ້ວກໍຈີກກວກເລີຍນີ້ພີ່ນ້ອງເອີຍເນາະ. ມາ ດຽວພີ່ນ້ອງເອີຍ ເຂົ້າທັກເຂົ້າທາຍເບິ່ງເພິ່ນກ່ອນເນາະ. ໄປ ເຂົ້າແບກເຂົ້າຊ່ອຍຂ້ອຍແດ່ໜ້ອຍໜຶ່ງ ອຶບ ເດີ ມັນມີອັນນັ້ນນຳເນາະ ເດັກຕະປູ ເອົາເພິ່ງເດີ ໂອ້ ເຄື່ອງຂອງກັບພີ່ນ້ອງເອີຍ ກອງອາຍຸຢູ່ ເພາະວ່າມາສີ່ຄົນລອບນີ້ເນາະ ກໍແບ່ງປັນກັນນັ່ງ ບ່າວບຸນ ໄປ ໂຕ ຝົນໂຍນລົງມາອີກບໍ່ ມື້ແລງນີ້ເນາະ ພໍໃຫ້ນ້ອງເພິ່ນມີນ້ຳອາບນີ້ພີ່ນ້ອງເອີຍ. ເບິ່ງຊິໂຍນຢູ່ ຂ້ອຍເບິ່ງ ຮ້ອນເນາະ. ເທວະດາມັກຮັກແພງເທົ່າໃດ. ໂອ້ ວ່ານີ້ກໍເທວະດາຮັກແພງແລ້ວ ຈັ່ງໄດ້ນ້ຳອາບ. ຊັ້ນສີ່ມື້ຫຼືຫ້າມື້ໄດ້ລາວເນາະ ນ້ຳບໍ່ໄດ້ອາບສາມສີ່ມື້ວ່າຊັ້ນພີ່ນ້ອງເອີຍ. ໂອ້ຍ ມັນກໍຊິຢູ່ໄດ້ແນວໃດເດ້ເນາະ. ໃສລະພີ່ນ້ອງເອີຍ ຢູ່ ພີ່ນ້ອງເອີຍເນາະ. ເອົາ ວາງໄວ້ນີ້ກ່ອນ ໂຕນີ້ ອຶບ ລຶງກຶງຄະຢູ່ນີ້ກ່ອນ. ເອົ້າ ນີ້ໜ້າຝົນເລີຍ ໃສ່ຢູ່ເນາະ. ວານນີ້ປິວມາເບິດ ວານນີ້ ສາດເຂົ້າມາ ສາດເຂົ້າມາຮອດພີ້ ປຽກເບິດແຖວນີ້. ມັນຝົນມາທາງນັ້ນເດ້ວານນີ້ເນາະ. ພາຍຸຂຶ້ນແບບນີ້ເນາະ. ຕ້ອງເດ້ ມັນມີອີກອັນໜຶ່ງ ຍໍມາໃຫ້ມັນສຸດຊາໂຕນີ້ເນາະ. ຕອກໃສ່ໂຕນີ້ເນາະ. ໃຫ້ມັນສຸດ ແຕ່ໃຫ້ພໍໃຫ້ລາວມັນໜຶ່ງ ອັນນີ້ ອັນນັ້ນ. ພີ່ນ້ອງເອີຍ ໃສ ນ້ອງອອນ ສະບາຍດີ. ໂດຍ ສະບາຍດີ. ເປັນຈັ່ງໃດ ເປັນຈັ່ງໃດມື້ນີ້ເນາະ ລູກນອນແລ້ວ? ຍັງຢູ່. ໂດຍ ໃສສະ ອັນໝໍເອື້ອຍໝໍຫຍັງເພິ່ນເອີ້ນມາວິດອັນລູກຖ້າເດີ. ມື້ນີ້ຊິພາເຮັດຫາງດິນພີ່ນ້ອງເອີຍເນາະ. ມາ ຂໍຟັງສຽງແດ່ເດີເນາະ. ເປັນຈັ່ງໃດ ອາບນ້ຳແລ້ວບໍ່? ຍັງ. ເອົ້າ ມື້ວານນີ້ບໍ່ໄດ້ອາບບໍ່ຊັ້ນ? ມື້ວານນີ້ເຮົາອາບນ້ຳຝົນ. ໄດ້ເດ້ ໄດ້ອາບເດ້ເນາະ. ໂດຍ ຫຼາຍມື້ຫຼາຍວັນພີ່ນ້ອງເອີຍເນາະ. ມາຫາເພິ່ນມື້ກ່ອນກໍສາມມື້ແລ້ວບໍ່ໄດ້ອາບແລ້ວວ່າ. ບ່າວບຸນເຂົ້າມາອີກເປັນສີ່ມື້ເນາະ. ໂດຍ ມື້ວານນີ້ລ່າສຸດນີ້ໄດ້ອາບສະສາງຮ່າງກາຍ. ໂອ້ຍເນາະ ເທວະດາ ເວົ້າຕົວລໍເປັນຕົວລໍແດ່ໜ້ອຍໜຶ່ງພີ່ນ້ອງເອີຍ. ເທວະລາ ບໍ່ຖືກເນາະ ເທວະດາ ເທວະດາ. ຖືກແລ້ວເນາະພີ່ນ້ອງເອີຍ. ໂດຍ ເທວະດາຮັກແພງມື້ວານນີ້ເນາະ. ໂດຍ ໄດ້ອາບນ້ຳວ່າຊັ້ນຊະ. ໂດຍ ກິນເຂົ້າແລ້ວ? ກິນແລ້ວ. ມີຫຍັງມື້ນີ້? ກິນກັບຜັກກູດ. ຜັກກູດ. ໂດຍ ໂອ້ຍ ພີ່ນ້ອງເອີຍເນາະ ຜັກກູດນີ້ຖືວ່າເປັນເຄື່ອງອູດໃຫ້ຊາວບ້ານຫຼາຍຄອບຄົວເນາະ. ຖືວ່າຜັກກູດຊິຂຶ້ນຊື່ແຖບເຂດນີ້ກໍເປັນໄດ້ພີ່ນ້ອງເອີຍ ເພາະວ່າແຕ່ລະຄອບຄົວນີ້ ຜັກກູດເປັນຫຼັກເນາະ ສ່ວນຫຼາຍເນາະ. ເອົາ ກະບໍ່ວ່າກັນ ອາຫານກິນຕາມທ້ອງຖິ່ນ ປອດສານພິດພີ່ນ້ອງເອີຍເນາະ ຜັກຕາມລະດູການເນາະ. ເອົາ ນີ້ແຫຼະນ້ອງເອີຍ ມື້ນີ້ທາງບ່າວຈັນຊື້ຖັງນ້ຳມາໃຫ້ເດີ. ໂດຍ ພໍດີທາງແມ່ໃຈດີພຸ້ນແຫຼະ ນີ້ກໍໄດ້ ໂດຍ ເນາະ ແມ່ວັນ ສຸລິເພັດເນາະ. ໂດຍ ຢູ່ທາງຝຣັ່ງເສດເດີ ປາຣີພຸ້ນແຫຼະພີ່ນ້ອງເອີຍ. ເພິ່ນເຫັນເຈົ້າບໍ່ມີແນວກັກນ້ຳ. ໂດຍ ເນາະ ບໍ່ມີແນວໂຕ່ງນ້ຳ. ໂດຍ ເຄີຍເຮັດຢູ່ບໍ່ຫາງດິນ? ເຄີຍເຮັດເປັນບໍ່? ເຄີຍ. ເຄີຍຢູ່ບໍ່? ໂດຍ ໂອ້ ດີແລ້ວຊະພີ່ນ້ອງເອີຍເນາະ. ແຕ່ຊິວາງໄວ້ໝ່ອງໃດນ້ອງ? ພຸ້ນບໍ່? ທາງຫຼັງບ້ານບໍ່? ເອົາຕົງນັ້ນບໍ່? ຄືວ່າເອົາທາງນີ້ ເອົາທາງພີ້ດີກວ່າເນາະ. ມັນ ໂດຍ ທາງນີ້ມັນທາງເຂົ້າເນາະ. ໂດຍ ໂອ້ ມີໄມ້ມີຫຍັງຢູ່ບໍ່ຊິພາເຮັດເນາະ? ບໍ່ມີ. ຕາຍ ເບິ່ງຫັ້ນ ຫາເບິ່ງໄມ້ກໍບໍ່ມີ ບາດນີ້ເຮັດຈັ່ງໃດ? ອັນນີ້ມັນບັດໃຫຍ່ໂພດນະເນາະ. ເອົາແບບວ່າໄມ້ສ່ຳແຂນສ່ຳຫຍັງນີ້ກໍໄດ້ນະພີ່ນ້ອງເອີຍເນາະ. ມັນພໍດີວ່າເຮັດຕັກເປັນສີ່ຫຼັກຫັ້ນນະເນາະ ເປັນສີ່ຫຼັກ ແລ້ວກໍເຮົາເຮັດສະຫຼົບ ແລ້ວກໍກາດນີ້ໃສ່ຊີ້ນະເນາະ. ຫາເບິ່ງຢູ່ນ້ອງເນາະ ລອງເບິ່ງພີ່ນ້ອງເອີຍ ມາເນາະ. ດຽວຊິເຮັດໃຫ້ນ້ອງເພິ່ນນຳກັນເລີຍ ເພາະວ່ານ້ອງເພິ່ນຍາກລູກພີ່ນ້ອງເອີຍເນາະ. ຫາຄົນເບິ່ງຢູ່ບ່າວບຸນ ຫາລັກເບິ່ງແດ່ ໄມ້ຕອກຄົນແຖວນີ້. ມາພີ່ນ້ອງເອີຍ ມາພີ້ກ່ອນ ນ້ອງອອນ ຖ່າຍຮູບກ່ອນ. ເຫຼັກຕະປູອາຈານຊື້ມາເຮັດອັນນີ້ເນາະ. ມາຢືນຂ້າງແລ້ວ. ນີ້ພີ່ນ້ອງເອີຍເນາະ. ໄດ້ບໍ່? ເຫັນເບິດບໍ່? ເຫັນ ໃຫ້ມັນເຫັນເບິດນະເນາະ. ໄດ້ແລ້ວເນາະ ໂອເຄນະພີ່ນ້ອງເອີຍ. ອັນນີ້ໄວ້ກ່ອນເດີ ໄປ ປ້າ ເຈົ້າໄປຫາລັກອັນໄມ້ຕະໂພນຜູ້ໃດນີ້? ມັນແມ່ນໄມ້ຮົ້ວລາວຢູ່ບໍ່? ແມ່ນລະ. ສີ່ຕົ້ນ ສີ່ ໂດຍ. ອັນນີ້ ອັນນັ້ນໄມ້ກວາດ ໄມ້ກວາດຂີ້ດິນເນາະເດ້ນະ. ກວາດບໍ່ນີ້? ໂອ້ຍ ລາວໄວ້ອັນກວາດ ອັນທຳຄວາມສະອາດເນາະ. ໂດຍ. ຫາມາອີກອັນໜຶ່ງ ອັນໜຶ່ງເນາະ. ອັນນີ້ເປັນໝ່ອງ ອັນນີ້ເພິ່ນ ເຮົາຊິເຮັດໃສ່ພີ້ໂລດເນາະ. ສາຂາລາວຕົກລົງນີ້ ພີ່ນ້ອງ ເຮັດນີ້ ດຽວມາລຽງນີ້ ມັນລຽງກ່ອນ ລຽງມັນກ່ອນເນາະ. ນີ້ເປັນສາມຖັງບາດນີ້ ພີ່ນ້ອງເອີຍເນາະ. ໂຕ່ງເອົາ ຊິເຮັດປະມານນີ້ນະ ພີ່ນ້ອງ ຊິເຮັດນີ້ ຊິລອງເບິ່ງ ນີ້ ສາຂາລາວຢູ່ນີ້ເນາະ ສອງຫຼັກຢູ່ນີ້ ຈຶກ ແລ້ວກະກາດ ກະຕອກຫຼັກໃສ່ນີ້ເນາະ ໄດ້ອີກອັນໜຶ່ງຢູ່ຫັ້ນ. ຄຳວ່ານັ້ນກະເອົາເປັນ ເອົາມາອີກສອງ ເພາະວ່າມັນ ບ່າວຈັນຊື້ສັງກະສີມາສອງເດ້ ໃຫ້ມັນຍາວ ມັນຈັ່ງໂຕ່ງໄດ້ເຕັມໄວເນາະ. ອັນນ້ອງອອນມີສຽມຊື່ບໍ່? ບ້ານຂ້ອຍເອີ້ນສຽມຊື່. ບໍ່ມີສຽມ. ເອົ້າ ບາດນີ້ພີ່ນ້ອງ ບໍ່ມີສຽມ. ເຮົາໄປຢືມ ຜ້າໄດ້ມີບໍ່? ຜ້າກໍບໍ່ມີ. ເອົ້າ ຜ້າກໍບໍ່ມີ. ຜ້າວ່າສອນເອົາໄປເບິດລະ. ແມ່ໜຶ່ງປຣີອາຍ ບໍ່ຄຳ. ເອົາລູກ ເອົາ ເອີ້ນນ້ອງເພິ່ນມາ ເອົານ້ອງກ່ອນເດີ. ເອົາຜ້າມາກັບຄ້ອນຕີເນາະ. ຄ້ອນຕີນ້ອງເພິ່ນມີຢູ່ນີ້ ພີ່ນ້ອງ ຄ້ອນຕີມີແລ້ວ. ຜ້າກໍບໍ່ມີບາດນີ້ ພີ່ນ້ອງເອີຍເນາະ ຮິດຫ້ຽນໄປແລ້ວກໍໄດ້. ນີ້ ເອົາຕົວນັ້ນບໍ່? ນະ ໂອ້ ໄດ້ແລ້ວຕົວນີ້. ໂອ້ຍ ໄດ້ແລ້ວສອງອັນ. ພັດເອົາ ມາຊ່ອຍນ້ອງເພິ່ນອີກຮອບໜຶ່ງ ພີ່ນ້ອງເອີຍເນາະ. ຜ້າແລ້ວບາດນີ້ ເດ້ໆໆ ຜ້ານະ ຜ້າງອມ. ລອງ ລອງ ເອົາສົມມຸດວ່າ ຢ່າເຮັດ ຢ່າ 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 ຢ່າ. ໂອ້ຍ ເອື້ອຍນ້ອງເພິ່ນຍັງລະແວງຢູ່ຫັ້ນ ພີ່ນ້ອງເອີຍ. ດຽວເດີ ພີ່ນ້ອງເດີ ຂໍໂທດຂໍອະໄພເດີ. ຕັດເຄິ່ງ ໂອເຄ. ຢ່າປະໝາດຜ້າຂີ້ໝ້ຽງເດ້ ພີ່ນ້ອງເອີຍເນາະ. ຜ້າຂີ້ໝ້ຽງບໍ່ມີຄົມ. ຫັກເລີຍ. ໂອເຄ ມານ້ອງອອນ ບາດນີ້ຂຸດຢູ່ນີ້ເຈົ້າ. ຂຸດຢູ່ນີ້ໜຶ່ງ ຂຸດຢູ່ນີ້ໜຶ່ງ. ເອົາ ແລ້ວກໍມັນກໍຕ້ອງມີໄມ້ກາດອີກເນາະ ເດີ ພີ່ນ້ອງເດີ. ນີ້ ເອົາມ້າງລາວໄປທີບ ໄດ້ໄມ້ຟືນນະ ກັນເດີ ຫາໄມ້ໃຫ້ນ້ອງເພິ່ນກ່ອນ. ມາ ເຫຼັກຕະປູມາ ລອງເບິ່ງກ່ອນ. ເຮັດ ບ່າວບີ ບ່າວບີ ໂອ້ໂຫ ໂອເຄແລ້ວເນາະ ດີຂຶ້ນນີ້ບໍ່? ໂອເຄ ເອົາອີກບໍ່ໄມ້? ໄດ້ບໍ່? ປອກ ປອກ ຂຸດອີກ ຂຸດອີກ ເອົາງາມັນໝົດກໍໄດ້ ຂຸດບ່ອນໃດອີກ? ອັນນີ້ ໃຫ້ເບິ່ງຊ່ວງສັງກະສີກ່ອນເດີ. ໂອ້ ແກ້ໄຂໃຫ້ນ້ອງເພິ່ນກ່ອນ ພີ່ນ້ອງເອີຍເດີ. ຈຶກ ອ້າວ ທຸບລົງ ແມ່ນ ອັນໄດ້ຈັ່ງນັ້ນ ພີ່ນ້ອງ ນີ້ລອງເບິ່ງກ່ອນ. ໄດ້ຢູ່ເນາະ. ເອົາ ຖົມບາດນີ້ເນາະ. ຖົມ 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 ຖົມ. ມາອີກບາດນີ້ ຕົວນີ້. ໂອ້ ນ້ຳລະລາຍເລີຍເດ້ນີ້ ພີ່ນ້ອງເອີຍ. ເອົາ ບາດ ຕ້ອງຕໍ່ກັນ ເພາະວ່າເຮົາເອົາສັງກະສີຈາກທາງໂນ້ນເດ້. ໂຈ ໂຈ ຕົກເຊົາ ໃສ່ຂ້າງນີ້ເອົາອີກເນາະ. ກາດໃສ່ທາງກໍໄດ້. ບໍ່ ກາດອັນນີ້ເອົາ. ໄດ້ ຮອດແລ້ວ. ດຽວຂ້ອຍຊິພາເຮັດ. ຂຸດກ່ອນ ຂຸດອີກ. ເອົາ ຂຶ້ນເລີຍ ນີ້ແຫຼະ. ອອກໄປພຸ້ນກ່ອນເດີ. ໂດຍ ໂດຍ ໂດຍ. ເອົາ ລູກກໍໄຫ້ຢູ່ທາງນັ້ນກໍໄດ້. ອ້າຍ ຕົວນີ້ຕ້ອງຂຸດເລິກແດ່ເດີ ຕົວນີ້ ເພາະວ່າມັນຊິເຮັດໃຫ້ມັນສະໂລບຕ່ຳລົງ ຕ່ຳລົງເດ້. ເອົາ ແປັບໜຶ່ງ ບ່າວເພິ່ງ. ເອົາ ພີ່ນ້ອງເອີຍ ຊ່ອຍແມ່ລູກສີ່ເພິ່ນລ້ຽງດ່ຽວ ແລ້ວກໍຈັກເນາະ ຊິເອົາລູກເອົາເຕົ້ານີ້ກໍພໍແຮງ ລຳບາກເດ້ພີ່ນ້ອງເອີຍເນາະ. ຂະໜາດລູກຄົນດຽວກໍຍັງບໍ່ແມ່ນງ່າຍເລີຍ ອັນນີ້ສີ່ຄົນລູກລາວເນາະ. ໂທ້ ພີ່ນ້ອງເອີຍ ຮຶບ ໃສ່ເບິ່ງ ລອງເບິ່ງ. ໄດ້ແລ້ວ ສະຫຼຸບຊ່ຳນີ້ແຫຼະ ຖົມເລີຍ. ມັນບໍ່ລົງ ມັນຊິໄປໃສເນາະ? ຕົວນີ້ຕ້ອງຮ້ອນລົງອີກ ຕົວນີ້ບາດ. ເຮົາບໍ່ຢາກຕັດໄມ້. ອຶບ ເນາະ ໂອເຄ ມາ ບາດ ລອງເບິ່ງເດີລູກເດີ. ຢາກຫອມໂພດເນາະ. ເຮົາຕ້ອງໃຫ້ທາງນັ້ນມັນກວ້າງເດ້ ແຕ່ເກົ່າ. ຕາດລົງນີ້ ຍໍຂຶ້ນ. ດຽວຕ້ອງຖອນອອກໃໝ່ແລ້ວທາງນັ້ນ ມັນຢາກຫອມ. ເອົາ ນີ້ ພໍດີຈຸລົງນີ້ເລີຍເນາະ ນີ້ ຊາຍຄາ ປາບ ປາບລົງຫັ້ນ. ຮະ? ເຈາະແລ້ວມັນລວດຕິດກັນເນາະ. ໂອ້ຍ ຊິຖອນໂຕນີ້ອອກເດີ. ຕ້ອງຍ້າຍໃຫ້ມັນກວ້າງແບບນີ້. ເຫັນບໍ່? ມັນກໍເຂົ້າກັນອຳລຳ. ເດີ ໂອ້ ໂອ້ ໄປ. ຄ້ຳອີກເດີ. ໂອ້ ໂອ້ຍ. ໂອ້ຍ ຕາຍ ໂອ້ ເຂົ້າໄມ້ນີ້ແຫຼະ ມັນຢູ່ໂລດເນາະ. ໄດ້ລະ ຕົກລົງນີ້ເລີຍບາດ. ໂອ້ ໄດ້ເນາະ ໂອເຄເນາະ. ຕົກລົງມາເລີຍເທວະດາ ທົດລອງ. ເອົາ ໂອເຄ. ເຕັມຕົວນີ້ ຕັກໃສ່ນີ້. ລຽງເບິດສາມອັນນີ້ເດີນ້ອງເດີ ເນາະ. ເອົາ ຖືວ່າແກ້ໄຂແບບເລັ່ງດ່ວນ ພວກເຮົາເຮັດກະພໍດີ ແບບລວບໆໄປໜ້ອຍໜຶ່ງ ພີ່ນ້ອງເອີຍເນາະ ເພາະບໍ່ໃຫ້ມັນປິວເນາະ. ເຈາະແລ້ວລວດສອດລອງມັດ. ເອົາລວດອັນທີ່ຂ້ອຍເອົາມານີ້ເດ້. ຕອກຕະປູໃສ່ ເຈາະ. ບໍ່ ໃຫ້ຊິເອົາ ເພື່ອກັນ ປ້ອງກັນ. ໄດ້ແລ້ວບໍ່ບຸນ ເຮັດແບບນີ້ເອົາ. ປ້ອງກັນ ພວກຊິອອກຈັກເນາະ ເອົາແທ້ ຫາພວກມາຂາຍເດີ. ປ້ອງກັນສັງກະສີບໍ່ໃຫ້ເພິ່ນຂຶ້ນໄປ. ມາ ບາດນີ້ພີ່ນ້ອງເອີຍ ເອົາໃຫ້ລຽງໄປທາງດຽວກັນເບິດ. ນີ້ ເອົາເນາະ ກະຖືວ່າແບບເລັ່ງດ່ວນ ເປັນຈັ່ງໃດພີ່ນ້ອງເອີຍ ພໍໃຊ້ໄດ້ຢູ່ບໍ່ເນາະ? ໄດ້ລະ ຝົນລົງມາກະນ້ອງສຸກເບິ່ງເອົາແຫຼະ ຄັນມັນຊິຕົກຖືກເນາະ ຄືຊິຢູ່ມຸງນີ້ແຫຼະພີ່ນ້ອງເອີຍ ຝົນກໍໄດ້ເນາະ. ໂດຍ. ໄດ້ຢູ່ເນາະບາດນີ້ເນາະ. ໂດຍ. ບໍ່ມີຜູ້ຊາຍພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ ເຮົາກໍມາຊ່ວຍສາມແຮງມື້ນີ້ພີ່ນ້ອງເອີຍ ສີ່ແຮງເນາະ ບ່າວບຸນ ສອງບຸນ ແລ້ວກໍບ່າວເຜິ້ງ ພີ່ນ້ອງເອີຍ ຄ່ອຍຊ່ອຍກັນ ດຽວໄປເຮັດຊ່ອຍນ້ອງສອນອີກຈັກໜ້ອຍເນາະ. ນ້ອງສອນເພິ່ນກໍມີຄືກັນພີ່ນ້ອງເອີຍ ທາງບ່າວບຸນເພິ່ນທາງນະ ໂທ້ ເອົາ ລ້າງມືລ້າງນັ້ນກ່ອນບາດນີ້. ໂອ້ຍ ລູກກໍໄຫ້ແລ້ວບາດນີ້ພີ່ນ້ອງເອີຍ ເພິ່ນຢາກເຂົ້າໄປຈັກບໍ່ນ້ອງ? ບໍ່ ກິນແລ້ວ ກິນແລ້ວບໍ່? ໂດຍ. ເອົາ ອຸ້ມ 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 ເພິ່ນນອນເມື່ອຍເດ້ພີ່ນ້ອງເອີຍເນາະ. ເອີຍ ໄຫ້ແງມໆໆຢູ່ເນາະ. ນ້ອຍໆ ເອົານ້ອງໄດ້ເດ້ພີ່ນ້ອງເອີຍ. ໂອ້ຍ ເນາະ ອຸ້ມໄດ້ເສີຍ. ນ້ອງຄອນ ເຊົາແລ້ວໄດ໋ ນ້ອງເພິ່ນກໍໄດ້ພີ່ນ້ອງເອີຍເນາະ ຖ້າຢູ່ນຳຜູ້ນີ້ເນາະ. ໂດຍ. ມາພີ້ ມາພີ້ບາດນີ້ເນາະ. ເອົາ ພີ່ນ້ອງເອີຍ ກໍມີແຕ່ຊິໃຫ້ຂອບມົກຂອບໃຈເດີ ບາດນີ້ເດີເນາະ ທາງຖັງເກັບນ້ຳເນາະ ກັບໂອ ແລ້ວກໍມາສັງກະສົງກະສີນຳມື້ນີ້ແຫຼະພີ່ນ້ອງເອີຍເນາະ. ເຫຼັກຕະປູກໍໃຫ້ນ້ອງເກັບໄວ້ເດີ ມັນເຫຼືອເດີ. ໂດຍ. ຈັກເທື່ອເຈົ້າຢາກເຮັດຫັ້ນເຮັດນີ້ ບັດລອບໜ້າເນາະ. ຂອບໃຈບ່າວຈັນແດ່ ບ່າວບຸນແດ່ ບ່າວສິລາແດ່ ໃຫ້ຢູ່ດີມີແຮງໝົດ ຂໍໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນີ້ ຂໍໃຫ້ບ່າວຈັນໄປໃສມາໃສກໍຄົນລອດປອດໄພ ຂໍໃຫ້ບ່າວຈັນໄປໃສມາໃສກໍໃຫ້ມີຄົນຮັກຄົນແພງ ທັງຄອບຄົວບ່າວຈັນ ຂໍໃຫ້ເທວະດາຮັກແພງ ທັງບ່າວບຸນນຳ ທັງບ່າວຈິລານຳ ທັງບ່າວ ເຄີຍລະເນາະ ຊື່ເພິ່ນ. ໂດຍ ເຮົາຂໍໂທດຂໍອະໄພເດີ. ໂດຍ ອັນເປັນງົບຂອງທາງແມ່ວັນ ສຸລິເພັດເດີ ຊື່ເພິ່ນເດີເນາະ. ເຈົ້າ ເຮົາຂອບໃຈເອື້ອຍຫຍັງ? ແມ່ວັນ ສຸລິເພັດ. ແມ່ວັນ ສຸລິເພັດເດີ ໃຫ້ຢູ່ດີມີແຮງ ໃຫ້ສຸຂະພາບແຂງແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຂໍໃຫ້ຄິດສິ່ງໃດ ຂໍໃຫ້ໄດ້ສິ່ງນີ້ ຂໍໃຫ້ເທວະດາຮັກແພງ ແມ່ວັນ ສຸລິເພັດເດີ. ໂດຍ ສາທຸເນາະ ຂອບໃຈເດີເນາະ ໂດຍ ທີ່ຊ່ອຍມຸງເກັບນ້ຳເກັບໃນໃຫ້ເນາະ. ໂດຍ. ເອົາ ພວກອ້າຍກໍບໍ່ໄດ້ມີງົບມີກຳລັງ ພີ່ນ້ອງເອີຍ ມີມາຊ່ອຍເຫື່ອຊ່ອຍແຮງ ໂດຍ ເນາະ ກໍຖືວ່າແກ້ໄຂໄດ້ເນາະນ້ອງເນາະ. ຄັນມັນຊຳລຸດຊຳຫຍັງກະນ້ອງເອົາມີຫຍັງມັດເອົາເດີ ບາດນີ້ເດີ. ໂດຍ. ເບິ່ງເອົາ ເບິ່ງເອົາ ພີ່ນ້ອງເອີຍເນາະ. ເອົາ ໄປທາງອື່ນຕໍ່ກ່ອນບາດນີ້. ກິນເຂົ້າກ່ອນຈຶ່ງໄປ. ບໍ່ເປັນຫຍັງດອກເນາະ. ໂດຍ. ດຽວຊິເຂົ້າມາຫາໃໝ່ອີກເດີ ລອບໜ້າເນາະ. ໂດຍ. ເຫັນວ່າມີຂ່າວດີຢູ່ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເນາະ ມີງົບໃນການເຈາະນ້ຳ ແຕ່ວ່າຍັງບໍ່ພຽງບໍ່ພໍເນາະ ຫາກໍໄດ້ 15,000 ບາດເນາະ ຍັງອີກເຄິ່ງໜຶ່ງວ່າຊັ້ນຊະ ພີ່ນ້ອງເອີຍເນາະ. ວ່າຊິເຈາະນ້ຳເຈາະໃນໃຫ້ເພິ່ນກໍຍັງບໍ່ພຽງບໍ່ພໍເນາະ. ເອົາ ຈັ່ງໃດກໍລຸ້ນກັນຕໍ່ເນາະ ຂໍໃຫ້ນ້ອງເພິ່ນມີນ້ຳມີໃນໃຊ້ ບໍ່ຂາດບໍ່ເຂີນແລ້ວກັນ ພີ່ນ້ອງເນາະ. ເອົາ ຂອບມຸກຂອບໃຈເບິດສູ່ຄູ່ສູ່ຄົນນຳເດີ ມື້ນີ້ພີ່ນ້ອງເອີຍເນາະ ທີ່ເຂົ້າຮັບເຂົ້າຊົມ. ຂອບໃຈເບິດສູ່ຄູ່ສູ່ຄົນເດີ ທັງໝົດ FC. ໂດຍ. ຂໍໃຫ້ຢູ່ດີມີແຮງເດີ. ໂດຍ. ທາງບ່າວຈັນກໍຄືກັນ ເຮົາຊິເຮັດຊ່ອຍເຮົາຜູ້ດຽວ ເຮົາເຮັດບໍ່ເປັນ. ຂອບໃຈຫຼາຍໆເດີ. ໂດຍ ໂດຍ ເນາະ ບ່າວຈັນ ຂອບໃຈຫຼາຍໆເນາະ. ໂດຍ. ເອົາ ຍິນດີພີ່ນ້ອງເອີຍເນາະ ມື້ນີ້ໄປກ່ອນເດີນ້ອງເດີ. ໂດຍ. ເນາະ ເອົາ ມາ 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 ເບິ່ງລູກເບິ່ງເຕົ້າເດີ ເຂົ້ານ້ຳຍັງມີຢູ່ເນາະ ເຂົ້າເນາະ. ພີ່ນ້ອງເອີຍ ໄປເນາະ ສຳລັບມື້ນີ້ທາງບ່າວຈັນກະຊ່ອຍສ່ຳນີ້ກ່ອນ ຄອບຄົວນີ້ເນາະ ໄປທາງອື່ນຕໍ່ອີກ ຊ່ອຍຜູ້ເລັກຜູ້ນ້ອຍ ພີ່ນ້ອງເອີຍເນາະ. ຄົນຄົນໜຶ່ງຊິຊ່ອຍໃຫ້ທົ່ວໃຫ້ເຖິງເບິດທຸກໝ່ອງສູ່ບ່ອນນີ້ເປັນໄປບໍ່ໄດ້ເນາະ ຄ່ອຍເປັນຄ່ອຍໄປແລ້ວກັນພີ່ນ້ອງ. ເອົາ ສຳລັບຄລິບນີ້ໄປແລ້ວ ສະບາຍດີ.